ເຄ ສະບາຍດີ ຈະມາເວົ້າຫົວຂໍ້ເນາະ ກ່ຽວກັບການຕິດຕັ້ງພາສາ Python ເນາະ ເຮົາຈະຕິດຕັ້ງແນວໃດເນາະ. ກະຂັ້ນຕອນທຳອິດ ເຮົາຈະເຂົ້າໄປ browser ເນາະ ແລ້ວກະຂຽນ Python ເນາະ ຂຽນປຶບ Python ແລ້ວຈະອອກເວັບໄຊຂອງ Python ອອກມາເນາະ ກະກົດເຂົ້າໄປເນາະ. ໂອເຄ ຫຼັງຈາກນັ້ນກະຊິມີ ແລ້ວເຮົາຕ້ອງດາວໂຫຼດມາຕິດຕັ້ງກ່ອນເນາະ. Last version ປັດຈຸບັນກະເປັນ ສຳລັບ Windows ເນາະ ກະເປັນ 3.7.4 ເນາະ ກະກົດດາວໂຫຼດເລີຍເນາະ. ຈາກນັ້ນກະກົດ Save ໂອເຄ ແລ້ວກະທຳການດາວໂຫຼດເນາະ ກະປະມານ 24 25 ເມັກເນາະ. ໂອເຄ ດາວໂຫຼດໄດ້ແລ້ວເນາະ. ຫຼັງຈາກນັ້ນກະໄປເປີດ ແລ້ວກະ double click ຕິດຕັ້ງເນາະ ຕິດຕັ້ງໄປເລີຍເນາະ ກະກົດ Install now ເນາະ. ຖ້າໃຫ້ມັນຕິດຕັ້ງແລ້ວເນາະ. Bootstrap ປຶບ ສຳເລັດນະ ການຕິດຕັ້ງສຳເລັດແລ້ວນະ. ຫຼັງຈາກນັ້ນກະ close ເອົາລອງ test ເບິ່ງເນາະ ປຶບ ເຂົ້າ CMD ນະ Python ລົບ v ປຶບ ອອກມານະ ກະເປັນ version 3.7.4 ເນາະ. ອັນນີ້ເປັນຂັ້ນຕອນການຕິດຕັ້ງ Python ເນາະ. ໂອເຄ.